ຳນັບຊົມເຊີຍວັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້, ທາງລາຍການຈະນຳສະເໜີຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເຊິ່ງໄລຍະທີໜຶ່ງນັ້ນຈະໃຫ້ບັນດາທ່ານໄປຕິດຕາມຮັບຊົມ ພິທີປະກາດແຕ່ງຕັ້ງຮອງປະທານສູນກາງແນວລາວສ້າງຊາດຜູ້ໃໝ່, ປະທານສູນກາງແນວລາວສ້າງຊາດຕ້ອນຮັບການເຂົ້າພົບປະຢ້ຽມຢາມຂອງຄະນະຜູ້ແທນສະມາຄົມມິດຕະພາບຣັດເຊຍ-ລາວ ແລະ ໄລຍະທີສອງຈະໃຫ້ບັນດາທ່ານໄປຕິດຕາມຮັບຊົມກອງປະຊຸມສຳມະນາວິທະຍາສາດ, ພິທີພົບປະສອງຝ່າຍລະຫວ່າງສູນກາງແນວລາວສ້າງຊາດ ແລະ ສະຖາບັນວິທະຍາສາດສັງຄົມ ແຂວງຢູນານ ສາທາລະນະລັດປະຊາຊົນຈີນ, ເຊິ່ງມີເນື້ອໃນຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ໃນອາທິດຜ່ານມານີ້ ທີ່ສູນກາງແນວລາວສ້າງຊາດ ໄດ້ຈັດພິທີປະກາດການແຕ່ງຕັ້ງຮອງປະທານສູນກາງແນວລາວສ້າງຊາດ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາສະຫາຍຮອງເລຂາຄະນະປະຈຳ ແລະ ຄະນະກຳມະການພັກ ພ້ອມດ້ວຍສະມາຊິກພັກອ້ອມຂ້າງສູນກາງແນວລາວສ້າງຊາດເຂົ້າຮ່ວມ. ໃນພິທີ ສະຫາຍຜູ້ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 10/ກມສພ ລົງວັນທີ 20 ເດືອນ 10 2025 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 940/ກມສພ ລົງວັນທີ 22 ເດືອນ 10 2025 ວ່າດ້ວຍການແຕ່ງຕັ້ງທ່ານ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ກຳມະການປະຈຳການ, ທັງເປັນຮອງເລຂາຄະນະບໍລິຫານງານພັກ ແລະ ຮອງປະທານສູນກາງແນວລາວສ້າງຊາດ, ຜ່ານແຈ້ງການຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 194/ກຈສພ ລົງວັນທີ 27 ເດືອນ 10 2025 ກ່ຽວກັບການແຕ່ງຕັ້ງພະນັກງານການນຳຂັ້ນສູງຮັບໜ້າທີ່ໃໝ່ ຢູ່ສູນກາງແນວລາວສ້າງຊາດ. ຈາກນັ້ນ, ທ່ານ ສິນລະວົງ ຄຸດໄພທູນ ກໍໄດ້ໃຫ້ກຽດມອບມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການແຕ່ງຕັ້ງກຳມະການຄະນະບໍລິຫານງານພັກ, ກຳມະການປະຈຳພັກ, ຮອງປະທານສູນກາງແນວລາວສ້າງຊາດ ສະບັບເລກທີ 940/ກມສພ ໃຫ້ສະຫາຍທີ່ໄດ້ຮັບການແຕ່ງຕັ້ງໃໝ່, ທັງໄດ້ກ່າວຍິນດີຕ້ອນຮັບສະຫາຍມາສືບຕໍ່ເຄື່ອນໄຫວວຽກງານແນວໂຮມທີ່ເປັນໜຶ່ງໃນຫ້າເສົາຄ້ຳຂອງພັກ, ຂອງລັດ ໃຫ້ມີໃບໜ້າ ແລະ ບາດກ້າວໃໝ່ທີ່ດີຂຶ້ນເທື່ອລະກ້າວ. ແລະ ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ ປະທານສູນກາງແນວລາວສ້າງຊາດຕ້ອນຮັບການເຂົ້າພົບປະຢ້ຽມຢາມຂອງຄະນະຜູ້ແທນມິດຕະພາບຣັດເຊຍ-ລາວ. ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ຕ້ອນຮັບການເຂົ້າພົບປະຢ້ຽມຢາມຂອງທ່ານ ສະໂກລິນ ວລາດີເມຍ ເອໂອນີໂດວິດ ປະທານສະມາຄົມມິດຕະພາບຣັດເຊຍ-ລາວ ພ້ອມດ້ວຍຄະນະ ໃນອາທິດຜ່ານມານີ້ ທີ່ສຳນັກງານສູນກາງແນວລາວສ້າງຊາດ. ທ່ານ ສິນລະວົງ ຄຸດໄພທູນ ໄດ້ກ່າວສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມສູນກາງແນວລາວສ້າງຊາດຂອງຄະນະໃນຄັ້ງນີ້ ແລະ ທ່ານຍັງໄດ້ກ່າວສະແດງຄວາມຂອບໃຈຕໍ່ສະມາຄົມມິດຕະພາບຣັດເຊຍ-ລາວ ເຊິ່ງໄດ້ປະກອບສ່ວນເຂົ້າໃນການຮັດແໜ້ນສາຍພົວພັນຮ່ວມມືມິດຕະພາບຂອງສອງປະເທດ ໃຫ້ເຂົ້າສູ່ລວງເລິກ ແລະ ກວ້າງຂວາງເປັນກ້າວໆມາ. ພ້ອມນີ້, ທ່ານປະທານສູນກາງແນວລາວສ້າງຊາດ ໄດ້ປະດັບຫຼຽນກາລະນຶກ 70 ປີຂອງແນວລາວສ້າງຊາດໃຫ້ຄະນະຜູ້ແທນຈຳນວນສາມທ່ານ. ໂອກາດນີ້, ທ່ານປະທານສະມາຄົມມິດຕະພາບຣັດເຊຍ-ລາວ ໄດ້ກ່າວສະແດງຄວາມຂອບໃຈຕໍ່ທ່ານປະທານສູນກາງແນວລາວສ້າງຊາດ ທີ່ໄດ້ໃຫ້ການຕ້ອນຮັບຄະນະໃນຄັ້ງນີ້ຢ່າງອົບອຸ່ນ, ພ້ອມທັງໄດ້ກ່າວວ່າສະມາຄົມຈະສືບຕໍ່ປະກອບສ່ວນຈັດຕັ້ງເສີມຂະຫຍາຍສາຍພົວພັນມິດຕະພາບ ລະຫວ່າງສອງພັກສອງລັດ ແລະ ປະຊາຊົນຂອງສອງຊາດໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມກັນນີ້, ທັງສອງຝ່າຍໄດ້ເຂົ້າຮ່ວມພິທີເຊັນບົດບັນທຶກຄວາມເຂົ້າໃຈລະຫວ່າງກຸ່ມບໍລິສັດຄຣິສຕະພົງກຣຸບ ກັບກຸ່ມບໍລິສັດ MK ເຊິ່ງບົດບັນທຶກການຮ່ວມມືໃນຄັ້ງນີ້ແມ່ນເລີ່ມຈັດຕັ້ງປະຕິບັດແຕ່ປີ 2025 ຫາ 2028. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນ, ແລ້ວຈຶ່ງເຂົ້າມາພົບກັນຕໍ່ໃນໄລຍະຕໍ່ໄປ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ມາພົບກັນໄລຍະນີ້ກໍເປັນໄລຍະທີສອງຂອງທາງລາຍການກັນແລ້ວ, ເຊິ່ງຈະໃຫ້ບັນດາທ່ານໄປຕິດຕາມຮັບຊົມກອງປະຊຸມສຳມະນາວິທະຍາສາດ. ໃນອາທິດຜ່ານມານີ້, ທີ່ສູນກາງແນວລາວສ້າງຊາດ ໄດ້ເປີດກອງປະຊຸມສຳມະນາວິທະຍາສາດ ຫົວຂໍ້ ການສ້າງຕັ້ງມູນນິທິສາມັກຄີ ແລະ ພັດທະນາແນວລາວສ້າງຊາດ ໂດຍການເປັນປະທານຂອງທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ມີບັນດາທ່ານຮອງປະທານສູນກາງແນວລາວສ້າງຊາດ, ຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການເຜີຍແຜ່ດຳລັດ 535/ລບ ວ່າດ້ວຍມູນນິທິ ແລະ ມະຕິຕົກລົງຂອງຄະນະປະຈຳສູນກາງແນວລາວສ້າງຊາດ ເລກທີ 451/ຄປຈ, ບົດລາຍງານການກະກຽມຮ່າງກົດລະບຽບ ແລະ ໂຄງຮ່າງການຈັດຕັ້ງບຸກຄະລາກອນມູນນິທິສາມັກຄີ ແລະ ພັດທະນາແນວລາວສ້າງຊາດ. ພ້ອມນັ້ນ, ທ່ານປະທານກອງປະຊຸມໄດ້ມີຄຳຖາມເຈາະຈີ້ມ ເພື່ອໃຫ້ຜູ້ແທນກອງປະຊຸມໄດ້ມີຄຳເຫັນຕໍ່ຊື່ຂອງມູນນິທິ, ກົດລະບຽບ ແລະ ວິທີການຈັດຕັ້ງມູນນິທິ ໃຫ້ສາມາດເຄື່ອນໄຫວໄດ້ຢ່າງຖືກຕ້ອງຕາມລະບຽບກົດໝາຍ. ບັນດາທ່ານຜູ້ແທນເຂົ້າຮ່ວມກອງປະຊຸມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາຕໍ່ກອງປະຊຸມ ເພື່ອອຳນວຍຄວາມສະດວກ ແລະ ຊຸກຍູ້ສົ່ງເສີມການເຄື່ອນໄຫວຂອງມູນນິທິໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ, ແນໃສ່ສົ່ງເສີມສິດເສລີພາບ, ຫົວຄິດປະດິດສ້າງ ແລະ ສິດເປັນເຈົ້າຂອງພົນລະເມືອງລາວ, ປະກອບສ່ວນເຂົ້າໃນການຊ່ວຍເຫຼືອສັງຄົມ ແລະ ລຶບລ້າງຄວາມທຸກຍາກຂອງປະຊາຊົນ ແລະ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວວຽກງານຂອງມູນນິທິ, ແນໃສ່ຮັບປະກັນການຈັດຕັ້ງປະຕິບັດພາລະບົດບາດ, ໜ້າທີ່ໃຫ້ມີຄວາມໂປ່ງໃສ, ເປັນລະບົບ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳ. ແລະ ສຸດທ້າຍນີ້ຈະໃຫ້ບັນດາທ່ານໄປຕິດຕາມຮັບຊົມພິທີພົບປະສອງຝ່າຍລະຫວ່າງສູນກາງແນວລາວສ້າງຊາດ ແລະ ສະຖາບັນວິທະຍາສາດສັງຄົມແຂວງຢູນນານ ສາທາລະນະລັດປະຊາຊົນຈີນ. ໃນອາທິດຜ່ານມານີ້ ໄດ້ມີພິທີພົບປະສອງຝ່າຍລະຫວ່າງສູນກາງແນວລາວສ້າງຊາດ ແລະ ຄະນະສະຖາບັນສາສະໜາຂອງສະຖາບັນວິທະຍາສາດສັງຄົມແຂວງຢູນນານ ສາທາລະນະລັດປະຊາຊົນຈີນ, ເຊິ່ງຝ່າຍລາວນຳໂດຍທ່ານ ໄທລໍ ວາເຊັງ ຄະນະປະຈຳ ຫົວໜ້າກົມຊົນເຜົ່າ ພ້ອມດ້ວຍຄະນະກົມສາສະໜາ ແລະ ກົມຊັ້ນຄົນການຈັດຕັ້ງສັງຄົມ ແລະ ຝ່າຍສາທາລະນະລັດປະຊາຊົນຈີນ ນຳໂດຍທ່ານນາງ ຫຼຽງ ເສຍເຟິນ ຜູ້ອຳນວຍການສະຖາບັນສາສະໜາວິທະຍາສາດສັງຄົມແຂວງຢູນນານ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ແລະ ພະນັກງານທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມທີ່ສູນກາງແນວລາວສ້າງຊາດ. ໂອກາດນີ້, ສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນ ແລະ ລາຍງານສະພາບໂດຍຫຍໍ້ ດ້ານວິຊາການກ່ຽວກັບວຽກງານຊົນເຜົ່າ, ວຽກງານສາສະໜາ ແລະ ວຽກງານອື່ນໆ ທີ່ສອງຝ່າຍມີຄວາມສົນໃຈແລກປ່ຽນຄຳເຫັນຮ່ວມກັນ. ພ້ອມນີ້ ໄດ້ປຶກສາຫາລືກ່ຽວກັບການພົວພັນຮ່ວມມືໃນຕໍ່ໜ້າ ເພື່ອເປັນພື້ນຖານໃຫ້ສອງຝ່າຍໄດ້ນຳໄປຄົ້ນຄວ້າ, ນຳສະເໜີໃຫ້ຄະນະນຳແຕ່ລະຝ່າຍຮັບຊາບ ແລະ ພ້ອມກັນຈັດຕັ້ງປະຕິບັດຕົວຈິງຕາມເນື້ອໃນການພົວພັນຮ່ວມມືໃຫ້ມີຜົນສຳເລັດ. ວິທະຍຸໂທລະພາບສູນກາງຈີນ CMG ປະຈຳລາວ ຮ່ວມກັບກົມຮູບເງົາ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດພິທີເປີດເທດສະການຮູບເງົາດີເດັ່ນລາວ-ຈີນ ປະຈຳປີ 2025 ຂຶ້ນຢ່າງເປັນທາງການ ທີ່ໂຮງແຮມແລນມາກ ນະຄອນຫຼວງວຽງຈັນ ໃນວັນທີ 29 ຕຸລານີ້, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ, ທ່ານ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ທ່ານ ລາວປາວຊົງ ນາວົງໄຊ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ, ທ່ານ ເລັດ ໄຊຍະພອນ ປະທານສູນກາງກຳມະບານລາວ, ພ້ອມດ້ວຍບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ອະດີດການນຳ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ ເຂົ້າຮ່ວມຊົມຫຼາຍຮ້ອຍກວ່າທ່ານ. ໃນພິທີ, ທ່ານນາງ ດາລານີ ພົມມະວົງສາ ຮ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ມີຄຳເຫັນວ່າ ສະແດງຄວາມຊົມເຊີຍ CMG ແລະ ກົມຮູບເງົາທີ່ໄດ້ຮ່ວມກັນຈັດພິທີສາຍຮູບເງົາດີເດັ່ນລາວ-ຈີນຄັ້ງປະຖົມມະເລີກປະຈຳປີ 2025 ເຊິ່ງເປັນສັນຍະລັກທີ່ສຳຄັນຂອງການເຊື່ອມຕໍ່ຈິດໃຈລະຫວ່າງປະຊາຊົນຈີນ ແລະ ລາວ ຜ່ານຮູບພາບ ແລະ ເລື່ອງລາວທີ່ໜ້າສົນໃຈ ໄດ້ສະທ້ອນສາຍພົວພັນທາງວັດທະນະທຳອັນເລິກເຊິ່ງລະຫວ່າງສອງຊາດຈີນ-ລາວ. ຮູບເງົາດີເດັ່ນລາວ-ຈີນນີ້ ແມ່ນການລິເລີ່ມທີ່ເປັນປະໂຫຍດ ເພື່ອເຮັດໃຫ້ການແລກປ່ຽນວັດທະນະທຳລະຫວ່າງຈີນ ແລະ ລາວ ເລິກເຊິ່ງຂຶ້ນ ແລະ ສົ່ງເສີມສາຍພົວພັນທີ່ໃກ້ຊິດລະຫວ່າງປະຊາຊົນດ້ວຍກັນ. ໃນຂະນະທີ່ທ່ານ ຫວາງ ຊາງ ອຸປະທູດຊົ່ວຄາວຂອງສະຖານທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວວ່າ ເທດສະການຮູບເງົາດີເດັ່ນລາວ-ຈີນ ໄດ້ຈັດຕັ້ງປະຕິບັດມາຫຼາຍປີແລ້ວ. ແຕ່ລະປີ ຮູບເງົາທີ່ດີເດັ່ນຂອງຈີນທີ່ພາກສຽງເປັນພາສາລາວຢ່າງລະອຽດ ໄດ້ນຳສະເໜີການພັດທະນາ ແລະ ການຫັນປ່ຽນຂອງຈີນ, ຄວາມກ້າຫານ, ດຸໝັ່ນຂະຫຍັນພຽນຂອງປະຊາຊົນ ແລະ ຄວາມຫຼາກຫຼາຍຂອງວັດທະນະທຳໃຫ້ແກ່ຜູ້ຊົມລາວຢ່າງມີຊີວິດຊີວາ, ເພື່ອສ້າງຂົວເຊື່ອມຕໍ່ທີ່ໜັກແໜ້ນຂອງຄວາມເຂົ້າໃຈ ແລະ ມິດຕະພາບລະຫວ່າງລາວ-ຈີນ ໂດຍຜ່ານການເດີນສາຍຮູບເງົາ. ພ້ອມກັນນັ້ນ, ພວກເຮົາຍັງຫວັງວ່າ ຮູບເງົາວັດທະນະທຳ ແລະ ສິລະປະຂອງລາວທີ່ດີເດັ່ນ ຈະເຂົ້າໄປໃນປະເທດຈີນຫຼາຍຂຶ້ນ ເພື່ອໃຫ້ປະຊາຊົນຈີນສາມາດເຂົ້າໃຈສະເໜ່ທີ່ເປັນເອກະລັກຂອງລາວຫຼາຍຂຶ້ນ. ເທດສະການຮູບເງົາດີເດັ່ນລາວ-ຈີນປະຈຳປີ 2025 ຈັດຂຶ້ນໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາຊົນຈີນຄົບຮອບ 76 ປີ ແລະ ສ້າງຜົນງານຄຳນັບຮັບຕ້ອນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີທີ່ຈະມາເຖິງນີ້. ຄັ້ງນີ້ມີຮູບເງົາດີເດັ່ນຈີນສອງເລື່ອງ ພາກເປັນພາສາລາວ ຄື ສະບາຍດີອີ່ແມ່ ແລະ ມະນຸດດວງຈັນ. ພາຍຫຼັງພິທີເປີດ ຈະເດີນສາຍຢູ່ສາມແຂວງຂອງລາວ ຄື ແຂວງຫົວພັນ, ຫຼວງພະບາງ ແລະ ຈຳປາສັກ, ຈະດຳເນີນໄປຮອດທ້າຍເດືອນພະຈິກປີ 2025. ທ່ານຜູ້ຊົມ ທີ່ບັນດາທ່ານໄດ້ຮັບຊົມຜ່ານໄປທັງໝົດນັ້ນ ແມ່ນຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານ ໄປປັບປຸງລາຍການຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.